ສຽງ ບົດຮຽນວິຊາພາສາລາວ ຊັ້ນປະຖົມສຶກສາ ປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 18 ກິດຈະກຳ 23 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ມື້ວານ, ມື້ນີ້ ແລະ ມື້ອື່ນ. ມື້ວານນີ້ແມ່ ແລະ ເອື້ອຍໄປໃສກໍບໍ່ຮູ້. ຂ້ອຍຢາກໄປນຳ, ແຕ່ພວກເພິ່ນບໍ່ໃຫ້ຂ້ອຍໄປ. ຂ້ອຍຢາກຮູ້ວ່າພວກເພິ່ນໄປໃສ. ມື້ນີ້ແມ່ ແລະ ເອື້ອຍຫໍ່ຫຍັງນໍ? ຂ້ອຍຢາກຊ່ວຍ, ແຕ່ພວກເພິ່ນບໍ່ໃຫ້ຂ້ອຍຫໍ່ນຳ. ຂ້ອຍຢາກຮູ້ວ່າພວກເພິ່ນຫໍ່ຫຍັງ. ມື້ວານນີ້ແມ່ ແລະ ຂ້ອຍໄດ້ຊື້ຂອງຂວັນໃຫ້ນ້ອງຊາຍ ເພາະວ່າມື້ອື່ນທາງໂຮງຮຽນຈະມອບຂອງຂວັນໃຫ້ລາວ ຍ້ອນວ່າລາວສອບເສັງພາກຮຽນທີ 1 ໄດ້ຄະແນນດີ. ມື້ນີ້ພວກເຮົາຫໍ່ຂອງຂວັນ, ມື້ອື່ນພວກເຮົາຈະເອົາຂອງຂວັນໃຫ້ລາວ. ນ້ອງຊາຍຂ້ອຍບໍ່ຮູ້ວ່າມື້ອື່ນແມ່ ແລະ ຂ້ອຍຈະໄປສະແດງຄວາມຍິນດີ ດ້ວຍການມອບຂອງຂວັນໃຫ້ລາວ. ຖ້າລາວໄດ້ຂອງຂວັນ, ລາວຄົງຈະຕື່ນເຕັ້ນ ແລະ ດີໃຈຫຼາຍ.